ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ທັງເກົ່າທັງໃໝ່ ທັງເມືອງໄທ ເມືອງລາວ ເມືອງນອກເມືອງນາ. ມາພີ່ນ້ອງ ປອກປາຍມາກິນອັນນີ້ ໄດ້ຫຍັງຈະວ່າມື້ນີ້ ແກງຂີ້ເຫຼັກ ໃສ່ໜັງພາບພະຍົນ ໜັງຄວາຍ ໂບໃຫຍ່ບໍ່ຈະວ່າມາ ກັບອ່ອມໄກ່ ສະຕໍ ສະຕໍ. ຂ້ອຍໃສ່ມະເຂືອເປັນໜ່ວຍ ພິກຫຍວກ ຄືເກົ່າ. ເດີພີ່ນ້ອງເບິດສູ່ຜູ້ສູ່ຄົນ ອີ່ພໍ່ອີ່ແມ່ມາເດີ ກິນເຂົ້າເດີ ເບິດສູ່ຜູ້ສູ່ຄົນພີ່ນ້ອງ. ຕອນໜັງ ກໍຊື້ໜັງຄວາຍມາແຕ່ລາວ. ແຊບ. ແລ້ວກໍຕົ້ມໃສ່ຊ່ອງຟຣີດໄວ້ ຈີ່ແລ້ວກໍຕົ້ມໃສ່ຊ່ອງຟຣີດໄວ້. ເວລາເຮົາຈະມາກິນມັນກໍບໍ່ຍາກ ແລ້ວກໍຊ້ອນ ແກງໃສ່ນ້ຳຢານາງຂຸ້ນໆ. ພີ່ນ້ອງຈ້າ ຜັກເກົ່າມີຫຍັງກິນ ເສຍດາຍ. ມີບັກພິກອີ່ຫຍັງກໍ ບັກພິກລໍ ແຊບໆ ພີ່ນ້ອງ. ເອົາພິກດອຍ. ສຸກ ຜະສົມມາແລ້ວ ສົມມາແຕ່ເຈົ້າ. ຫອມໄກ່ ລຳຂະໜາດ. ຫອມໄກ່ໃສ່ຜັກກາດ ຜັກຊີລາວ. ໃສ່ຜັກກາດ ໃສ່ຜັກຊີລາວ. ແຊບໆ ລຳໆ ແຊບ. ແກງຂີ້ເຫຼັກກະລຳ. ເຈົ້າເປັນຄົນມັກກິນຜັກ ກິນໄດ້ກັບທຸກຢ່າງ. ຕົ້ມມາມ່າຍັງກິນກັບກະຖິນໄດ້ເລີຍເຈົ້າ. ພິກຫວານ ຫວານສົມຊື່. 20 ບາດໄດ້ເປັນກິໂລພຸ້ນນະ. ຂີ້ເຫຼັກ. ເໝາະ. ລ້ຳຂະໜາດເຈົ້າ. ກະບົວ ກະບົວ. ມີພິກຕົວນີ້ເຈົ້າ. ພິກແດງໜ້ອຍ. ເໝາະ ເໝາະຂະໜາດ. ເຂົ້າແຫ້ງ. ຕົວໜັງ ໜັງໃສໆນະ. ຫວານເຕັມຖ້ວຍໝົດເລີຍ. ເຜັດລະພີ່ນ້ອງ ໂດນພິກຕະກີ້. ປະຕໍ ໃນໝໍ້ມີຢູ່ນະເປະ ນັກ. ມີໂຕໆ. ສາວລາວເຊັກໜັງເຂົ້າທ້ອງນະ. ອືດໃນທ້ອງນະຄັບ. ບໍ່ລຶ້ງນະ ຈະໜັງນະ. ຕົ້ມໄປເປື່ອຍ. ຈະໄດ້ລຳ ບໍ່ຕ້ອງຕົ້ມເໝືອນນະເຈົ້າ ຕົ້ມໝໍ້ຂົມ ຂົມໆ ຕົວເນີ້ຍ ນີ້ຂົມແມ່ ບໍ່ຕ້ອງຂົມໜັກ. ຍົກຖ້ວຍເລີຍຄ່ະ. ພໍ ເຄື່ອງໃນມັນດ້ວຍ ຕັບ. ມັນຈະພິກ ອັນນີ້ກໍພິກລວກ ມັນຈະພິກຫວານ. ຄົນດອຍເພິ່ນມາຂາຍ 20 ບາດນີ້ເນາະ ນີ້ເນາະ ເປັນກິໂລ. 20 ນາທີແລ້ວພີ່ນ້ອງ ຈະໄດ້ອຳລາພາຈາກລະ. ເຈີກັນໃໝ່ຄລິບໜ້ານະເຈົ້າ. ສະບາຍດີ ສະຫວັດດີເຈົ້າ.